ສະບາຍດີ ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການ Chill Friday ລາຍການທີ່ຈະພາທຸກຄົນໄປຟັງເລື່ອງລາວຊິວໆກັນ every Friday. ໃກ້ເຂົ້າມາອີກແລ້ວ ກັບປີໃໝ່ ປີໃໝ່ລາວ ຫາກະຈັດງານວັນແມ່ຍິງແລ້ວ ວ່າວັນສຸກ ວັນສຸກແລ້ວ ມີເກີດອີ່ຫຍັງຂຶ້ນ? ພາບລວມຂອງບັນຍາກາດຂອງງານເມື່ອອາທິດທີ່ແລ້ວນີ້ ເປັນຈັ່ງໃດ? ກໍເອີ້ນໄດ້ວ່າເປັນງານທີ່ອົບອຸ່ນເນາະ ເຕັມໄປດ້ວຍ ເອີ້ນໄດ້ວ່າ empower women. ແລ້ວກະເພິ່ນກໍມາໃຫ້ຄວາມຮູ້ຫຼາຍໆຢ່າງ ບໍ່ວ່າຈະເປັນເລື່ອງສຸຂະພາບ ໂດຍ ແລ້ວກໍເລື່ອງບຸກຄະລິກະພາບ ຖືກຕ້ອງ ແລ້ວກໍຄືເລື່ອງສຸຂະພາບກໍເປັນອີກຢ່າງທີ່ສຳຄັນ ໂດຍສະເພາະແມ່ຍິງເຮົາເອງເນາະ ກໍຄື ຖືກຕ້ອງ ເລື່ອງຂອງການເຂົ້າໃຈ ແລ້ວກໍຮຽນຮູ້ກ່ຽວກັບໂລກມະເຮັງ. ຖືກຕ້ອງ ແລ້ວກໍໄດ້ຟັງ ເອີ້ນວ່າທັດສະນະຄະຕິ ແລ້ວກໍເລື່ອງລາວຕ່າງໆຂອງທາງທ່ານ CEO ແລ້ວກໍທາງມາດາມທິບພະກອນ ທັງສອງທ່ານ ແລ້ວກໍມາແຊປະສົບການຕ່າງໆ ທີ່ວ່າກ່ອນທີ່ຈະກ້າວມາເປັນ ເອີ້ນໄດ້ວ່າຜູ້ນຳຍິງທີ່ວ່າທັງເກັ່ງຮອບດ້ານແບບນີ້ນີ້ ຜ່ານຫຍັງມາແດ່ ເຮົາກໍໄດ້ຮັບ ເອີ້ນໄດ້ວ່າໄດ້ຟັງເລື່ອງລາວ ແລ້ວກໍໄດ້ຮັບແຮງບັນດານໃຈຫຼາຍໆຢ່າງຈາກພວກທ່ານທັງສອງ. ກໍຖືວ່າເປັນມື້ທີ່ສຳຄັນ ແລະກໍເປັນມື້ທີ່ດີທີ່ທັງສອງທ່ານມາໃຫ້ຄວາມຮູ້ກັບທຸກຄົນເນາະ. ໂອເຄ ມາເລີ່ມກັນທີ່ສາລະນະຮູ້ແລກກັນເລີຍ. ໄປກັນເລີຍ. ອັນແລກໆເລີຍກໍຄືພວກເຮົາ ປົກກະຕິພວກເຮົາຈະເວົ້າເລື່ອງກ່ຽວກັບສຸຂະພາບຢູ່ແລ້ວ ແລ້ວຊ່ວງນີ້ເຮົາກໍຈະມາເວົ້າເລື່ອງສຸຂະພາບຄືກັນ. ຖືກຕ້ອງ. ວ່າຕັບໄຕໄສ້ພຸງຂອງເຮົາຫັ້ນນະ ມັນມັກອີ່ຫຍັງແດ່. ກໍຄືຫົວໃຈຈັ່ງຊີ້ຫັ້ນນະ ກໍມັກເລື່ອງຂອງການດື່ມນົງດື່ມນ້ຳບໍ ຊີ້ນະ ກະດົງກະດູກກໍມັກແບບໃຫ້ເຮົາຢືດເສັ້ນຢືດສາຍ ສະໝອງກໍມັກອີ່ຫຍັງທີ່ແບບຣີແລັກ ຣີແລັກ ປອດໂປ່ງ ປອດໂປ່ງ ຊີ້ ເສັ້ນເລືອດກໍມັກພວກໃຫ້ເຮົາດື່ມນ້ຳຫຼາຍໆ ພວກໄຕຈັ່ງຊີ້ນະ ເພາະວ່າເວລາທີ່ເຮົາດື່ມນ້ຳໜ້ອຍເນາະ ສ່ວນຫຼາຍຈະມີບັນຫາ ພວກໄຕ ພວກເຕົາ ມັນຈະເຮັດວຽກໜັກ. ແມ່ນ ມັນຕ້ອງທຳງານຂັບລ້າງສານພິດຕ່າງໆ ຈາກສິ່ງທີ່ເຮົາກິນເຂົ້າໄປ. ແມ່ນ ແລ້ວແບບ ຄັນສົມມຸດວ່າເຮົາບໍ່ກິນນ້ຳໜ້ອຍຈັ່ງຊີ້ນະ ຄື ຈະເຮັດໃຫ້ພວກເນີ້ຍ ເອີ້ນວ່າເຮັດວຽກໜັກຂຶ້ນ ໂດຍສະເພາະແມ່ນໃຜທີ່ກິນຢາ ບໍ່ວ່າຈະເປັນວິຕາມິນບໍ ວິຕາມິນ ຫຼືວ່າຢາໂລກປະຈຳໂຕ ແມ່ນ ອີ່ຫຍັງກະຢາ ກໍຄື ຕ້ອງກິນນ້ຳຫຼາຍໆ ຕ້ອງກິນນ້ຳຫຼາຍໆ ຢ່າງໜ້ອຍມື້ລະ 2 ຫຼື 3 ລິດ. ກໍຈະປະມານນີ້ ແຕ່ວ່າເຮົາເວົ້າໄປນີ້ອາດຈະບໍ່ເຫັນພາບ. ດຽວເຮົາໄປເບິ່ງວິດີໂອ ເຮົາມີຄລິບວິດີໂອໃຫ້ເບິ່ງ. ໄປເບິ່ງກັນເລີຍ. พวกเธอรู้ไหม อวัยวะในร่างกายเขาชอบสิ่งนี้กัน ฟังให้จบจะได้ดูแลตัวเองถูกจ้า ฉันคือหัวใจ ฉันไม่ต้องการความหักโหม แค่เดินวันละนิดให้เลือดไหลเวียนดี ฉันก็มีความสุขแล้ว ฉันคือน้องตับ ฉันชอบดื่มน้ำและนอนเร็วๆ เพราะช่วงเวลาที่เธอนอน ตับอย่างฉันได้ฟื้นตัวดี ลำไส้อย่างฉันชอบผักผลไม้และออกกำลังกายแอโรบิกเบาๆ กินของมีประโยชน์และออกกำลังกายทำให้น้องแข็งแรง น้องกระเพาะชอบกินอาหารที่มีประโยชน์ เคี้ยวช้าๆ เคี้ยวละเอียด และอารมณ์ดีมีความสุข ส่วนน้องปอดชอบการหายใจลึกๆ สูดอากาศบริสุทธิ์ เพิ่มออกซิเจนในร่างกาย น้องเส้นเลือดชอบการดื่มน้ำ ทำให้เลือดไหลเวียนดี ขยับร่างกายวันละนิด น้องแฮปปี้ น้องสมองชอบการพักผ่อนและคิดบวก นั่งสมาธิทุกวัน ลดความเครียด ช่วยให้โฟกัสดีขึ้นด้วยนะ ฉันคือข้อเข่า ฉันชอบการเคลื่อนไหว ไม่อยู่ท่าเดิมนานๆ ยืดเส้นยืดสายบ้าง ข้อชอบการหล่อลื่นจากการขยับ ไตชอบการดื่มน้ำสม่ำเสมอ อย่ารอให้คอแห้งค่อยนึกถึงฉัน แล้วฉันจะอยู่กับเธอไปนานๆ เส้นประสาทชอบการผ่อนคลาย อยู่ในอุณหภูมิที่อุ่น ห่มผ้านอนด้วยนะ จะช่วยอาการตึงชาฉันได้เป็นอย่างดี กระดูกอย่างฉันชอบความเคลื่อนไหว ขยับฉันหน่อย กระตุ้นฉันหน่อย ฉันอยากแข็งแรง เมื่อเธอรู้แล้วว่าพวกเราชอบอะไร ก็ดูแลพวกเราหน่อยนะ เราจะได้อยู่กับเธอไปนานๆ ເປັນຈັ່ງໃດ? ໂອ້ ກໍເອີ້ນໄດ້ວ່າຮູ້ຫຼາຍໆຢ່າງເລີຍ ແລ້ວກໍສາມາດເອົາໄປປັບນຳໃຊ້ໄດ້. ແມ່ນ ກໍຄືຮູ້ວ່າການໃຊ້ຊີວິດປະຈຳວັນຂອງເຮົາຫັ້ນນະ ມັນມີເອຟເຟັກຕໍ່ຮ່າງກາຍຂອງເຮົາໝົດເລີຍ. ແມ່ນແລ້ວ ທຸກຢ່າງ ທຸກຢ່າງມີເອຟເຟັກຕໍ່ຮ່າງກາຍ. ບັດນີ້ເຮົາຈະມາເວົ້າເລື່ອງຜົນດີຂອງການກິນນ້ຳໝາກໄມ້ສະກັດເຢັນ. ດຽວນີ້ເຮົາເຫັນບໍ່ ເຂົາເຈົ້າຈະບໍ່ກິນແລ້ວນ້ຳໝາກໄມ້ສຳເລັດຮູບ. ແມ່ນ ຈະກິນນ້ຳໝາກໄມ້ສະກັດເຢັນ ກໍຄືແບບບີບເອົາແຕ່ນ້ຳ ໂດຍ ຈັ່ງຊີ້ນະ. ມັນດີຈັ່ງໃດຈ໊ະ? ກໍຄືມັນ ແຕ່ລະໝາກໄມ້ແຕ່ລະຊະນິດມັນຈະ ຊ່ວຍແຕກຕ່າງກັນ. ຄືນ້ຳ ເຂົາເອີ້ນ ຄັນໄທເຂົາເອີ້ນນ້ຳທັບທິມເນາະ ໂດຍ ຢູ່ລາວເຂົາເອີ້ນນ້ຳບັກພີລາ ຈັ່ງຊີ້ນະ ກໍຈະຊ່ວຍຕ້ານອະນຸມູນອິດສະຫຼະ ແລ້ວກໍບຳລຸງຫົວໃຈ ເພິ່ນວ່ານະ. ແລ້ວກໍນ້ຳໝາກນາວກໍຊ່ວຍໃຫ້ເຮົາຍ່ອຍອາຫານ ແລ້ວກໍກະຕຸ້ນພວກຂອງເສຍທີ່ຢູ່ໃນທ້ອງຫັ້ນນະ ຂັບຖ່າຍອອກມາ. ເພາະວ່ານ້ຳໝາກນາວມັນຈະມີກົດ ມີກົດອ່ອນໆ ກໍສາມາດຊ່ວຍຍ່ອຍໄດ້ ແລ້ວກໍຊ່ວຍເລື່ອງລະບົບຂັບຖ່າຍຂອງເຮົາໄດ້. ແມ່ນ ແລ້ວກໍນີ້ ໃຜທີ່ບໍ່ມັກກິນນ້ຳ ໂດຍ ກິນໝາກໂມແທນ. ຖືກຕ້ອງ. ແມ່ນ ມັນກໍຈະໃຫ້ເຮົາຂັບຖ່າຍເລື່ອງຂອງປັດສະວະ. ບາງຄົນຮູ້ສຶກວ່າກິນນ້ຳລ້າໆ ແບບກິນໄດ້ບໍ່ຫຼາຍ ກໍສາມາດກິນໝາກໄມ້ທີ່ວ່າມີສ່ວນປະກອບຂອງນ້ຳຫຼາຍກວ່າ 90% ຄືໝາກໂມ ສາມາດກິນໝາກໂມແທນໄດ້. ແລ້ວຄືໂຕບີດຣູດຈັ່ງຊີ້ກໍຊ່ວຍໃຫ້ບຳລຸງລົງ ບຳລຸງເລືອດໄດ້. ແລ້ວກໍຄືຫຍັງເກາະ ແຄຣອດ. ໂດຍ ແຄຣອດນີ້ເພິ່ນວ່າມັນຊ່ວຍໃຫ້ເຮົາ ຜິວດີ ຜິວດີ ແລ້ວກໍເບິ່ງຄືອ່ອນກວ່າໄວ. ຖືກຕ້ອງ ແຕ່ວ່າກິນຫຼາຍບໍ່ດີໄດ໋ ໂຕສີເຫຼືອງ. ປະມານນັ້ນ. ແມ່ນແລ້ວ ເພາະວ່າແຄຣອດນີ້ກິນຫຼາຍແລ້ວໂຕເຫຼືອງເດ້. ແລ້ວກໍນ້ຳໝາກເດັ່ນນີ້ກໍຊ່ວຍລົດໄຂມັນ. ແລ້ວອີກອັນໜຶ່ງທີ່ແນະນຳ ໂດຍ ນ້ຳຂີງ. ກຳລັງຮິດເລີຍ ແຕ່ວ່າຢ່າກິນຫຼາຍ ກິນພໍປະມານ ເພາະວ່າຂີງນະມັນມີຄວາມຮ້ອນ. ມັນເຮັດໃຫ້ເລືອດລົມໄຫຼວຽນດີຂຶ້ນ. ແມ່ນ ແລ້ວມັນຈະແບບເວລາເຮົາກິນມັນຈະຮູ້ສຶກວ່າທາງໃນເຮົານະ ມັນຈະຮ້ອນວູບຂຶ້ນເລີຍ. ແລ້ວມັນກໍຊ່ອຍພວກຂັບລົມ ໂດຍ ແລ້ວກໍຊ່ວຍລົດໂຕບວມ. ໂອເຄ ໃຜທີ່ໄດ້ຂໍ້ມູນນີ້ແລ້ວເນາະ ຫຼືວ່າຢາກຮູ້ຂໍ້ມູນເພີ່ມເຕີມ ກໍສາມາດເບິ່ງໃນຕິກຕັອກ ຫຼືວ່າເສີດໃນອິນເຕີເນັດໄດ້. ຖືກຕ້ອງ ອັນນີ້ເປັນຂໍ້ມູນເລັກໆນ້ອຍໆທີ່ເຮົານຳມາແຊ. ອ້າຍໝູນ້ອຍມັກໄປແລ່ນຢູ່ເດີ່ນທາດຫຼວງ ກໍມັກໄປກິນຢູ່ຫັ້ນ ກະຈອກປະມານ 30 ພັນ ເຮົາກໍປົນກັນໄດ້. ແມ່ນ ກໍສາມາດແບບປົນໄດ້ ເອົາອັນນີ້ປົນນີ້ ອັນນີ້ປົນອັນນີ້ ຢາກໄດ້ຫຼາຍອັນເລີຍ ຢາກໄດ້ອັນໃນຈອກດຽວ. ບໍ່ ຄືວ່າໄດ້ຍິນຂ່າວມາວ່າໄປແລ່ນແລ້ວປຶບນີ້ ມີໄກ່ສີກສອງກ່ອງ. ມີໄກ່ສີກສອງກ່ອງ. ມື້ໃດຈ່ອຍ? ເຮົາຢາກໄດ້ຈ່ອຍ ເຮົາກໍມີການເບີນອອກ ແລ້ວກໍມີການເພີ່ມເຂົ້າເດ້. ບໍ່ເປັນຫຍັງ ມັນຕ້ອງສົມດຸນ. ໄກ່ມັນເປັນໄກ່ເປັນເນື້ອເອິກ ມັນເພີ່ມໂປຣຕີນ. ແມ່ນ ແຕ່ວ່າອັນໜຶ່ງທີ່ມັນບໍ່ເຮລຕີກໍຄືມັນຄ່ອນຂ້າງທີ່ຈະເປັນເຄັມ. ແຊບ ແຊບ. ມັນຄ່ອນຂ້າງທີ່ຈະເຄັມ ມີຜົງແຊບ ເພາະວ່າເຮົາກິນຫຍັງກໍເອີ້ນ ແຄບໝູຊົງເຄື່ອງ ແຄບໝູຊົງເຄື່ອງ ແລ້ວຕົວນັ້ນມັນເຮັດໃຫ້ເຄັມ. ແມ່ນແລ້ວ. ແລ້ວກໍອັນນີ້ເຮົາກິນ ເຮົາຈະເປັນເສັ້ນໝີ່ ໝີ່ອ່ອນໆ ມີເສັ້ນນ້ອຍຫັ້ນນະ ເຊິ່ງມັນຈະໃຫ້ພະລັງງານທີ່ໜ້ອຍກວ່າເຂົ້າ ແຕ່ວ່າມັນມີໂຊດຽມຫຼາຍ. ບໍ່ແມ່ນ ເຮົາກໍກິນນ້ຳໃສ່ຫຼາຍ. ເຮົາກໍເລີຍກິນ ມັກໄປກິນເນາະ ຈະກິນນ້ຳໝາກກ້ຽງ ປົນຂີງ ໂດຍ ແລ້ວກໍປົນແຄຣອດ. ແລ້ວມື້ນັ້ນກິນປຸບ ບໍ່ຕານັ່ງບໍ່ຮອດ 5 ນາທີ ແລ່ນ ແລ່ນຈາກທາດຫຼວງມາຫ້ອງການເກືອບບໍ່ທັນ ເພາະວ່າແບບມັນເຜົາຜານ ແລ້ວກໍ ມັນດີເກີນ ດີເກີນ ມັນຢາກດີ ມັນດີເກີນ ເປັນຜົນດີເກີນ. ເລີດ ຕ້ອງໄດ້ລອງ ຕ້ອງໄດ້ລອງ ຕ້ອງໄດ້ລອງ. ໃຜທີ່ຍັງບໍ່ເຄີຍລອງກໍລອງເບິ່ງ ເພື່ອສຸຂະພາບຂອງເຮົາ. ກະຕອນແລກໆກໍອາດຈະຂືນໜ້ອຍໜຶ່ງ ໂດຍ ດົນໄປກໍອາດຈະຊິນ. ດຽວກໍລືມ ດຽວກໍລືມ. ໂອເຄ ຄອນເທັນຕໍ່ໄປ ຄອນເທັນຕໍ່ໄປກໍຈະເປັນ ເອີ້ນວ່າເປັນແນະນຳຮ້ານອາຫານ. ຮ້ານອາຫານ ເຮົາຫ່າງຫາຍກັນໄປດົນ ສ່ວນຫຼາຍເຮົາຈະເວົ້າແຕ່ສະຖານທີ່ທ່ອງທ່ຽວ. ຖືກຕ້ອງ. ວັນນີ້ເຮົາຈະມາເວົ້າກ່ຽວກັບຮ້ານອາຫານ ໂດຍສະເພາະແບບສາຍອາຫານຍີ່ປຸ່ນ. ເປັນທັງເປັນຮ້ານອາຫານກໍໄດ້ ແລ້ວກໍວິວຮ້ານອາຫານເພິ່ນນີ້ເອີ້ນວ່າເປັນສະຖານທີ່ທ່ອງທ່ຽວແຫ່ງໜຶ່ງອີກເລີຍກໍໄດ້. ແມ່ນ ເພາະວ່າມັນຈະບໍ່ເປັນຮ້ານອາຫານຍີ່ປຸ່ນທີ່ແບບເປັນຕຶກແລ້ວເຂົ້າໄປແລ້ວໃຫ້ອາລົມແບບຍີ່ປຸ່ນ ແຕ່ອັນນີ້ມັນຈະເປັນແບບຄ້າຍໆແບບເປັນ ຄືເຮົາໄປຢູ່ປະເທດຍີ່ປຸ່ນເລີຍ ແລ້ວກໍຈະມີແບບຄ້າຍໆຄືຕູບອາລົມຍີ່ປຸ່ນ. ເປັນຕູບ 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 ແມ່ນ ແລ້ວກໍມີທົ່ງຫຍ້າ ມີ ມີສະນ້ຳ. ແມ່ນແລ້ວ ແລ້ວມີວິວທຳມະຊາດທີ່ແບບວ່າສວຍສົດງົດງາມ. ບໍ່ໄກບໍ່ໄກກໍຢູ່ນາໄຊເຮົານີ້ເອງ. ແມ່ນແລ້ວ ເພາະວ່າຢູ່ຫ້ອມຫ້ອງການບ້ານ. ຊື່ຮ້ານວ່າເທລຸ. ທີ່ຈິງເຮົາກໍໄປແຖວນັ້ນດຸຢູ່ ແຕ່ ແຕ່ວ່າຍັງບໍ່ເຄີຍເຫັນ ວ່າຮ້ານເພິ່ນຢູ່ແຖວໃດ. ແມ່ນ ດຽວມື້ໜ້າເຮົາຕ້ອງໄດ້ໄປ ມື້ໜ້າຕ້ອງໄດ້ໄປລອງ ເພາະວ່າອາຫານກໍເປັນຕາແຊບຢູ່ໃດ໋. ແມ່ນແລ້ວ ເພາະວ່າເຫັນໃນຣີວິວໃນຕິກຕັອກເນາະ ເຫັນເພິ່ນ ຈາກເພຈຕິກຕັອກຂອງເພິ່ນ ກໍເອີ້ນໄດ້ວ່າເມນູອາຫານນີ້ຫຼາກຫຼາຍແຮງ. ກໍລອງໄປຊິມເບິ່ງວ່າໜ້າຕາອາຫານມັນຈະແຊບສົມທີ່ເຮົາເຫັນ ແລ້ວກໍວິວນີ້ມັນຈະດີສົມກັບ ຄຸ້ມລາຄາ ບໍ່ ຄຸ້ມລາຄາບໍ່ ແລະອາຫານກັບວິວນີ້ອັນໃດດີກ່ອນກັນ. ກໍຝາກໄວ້ເນາະ ກັບຮ້ານເທລຸເຣສຕໍຣອນເນາະ. ແລ້ວບັດນີ້ເຮົາຈະພາໄປ ອັນນີ້ເຮົາພາໄປຍີ່ປຸ່ນແລ້ວບັດນີ້ນະ. ເຮົາຈະພາໄປລາວໆໜ້ອຍໜຶ່ງ. ຫ່າງຫາຍກັນໄປດົນ ແຕ່ອັນນີ້ຈະບໍ່ແມ່ນໝູ. ອັນນີ້ເຮົາຈະພາໄປສາຍເຮັດບຸນ. ເຮົາຈະພາໄປພຸ້ນແຫຼະ ແຖວເມືອງສັງທອງພຸ້ນໃດ໋. ເປັນ ກໍຖືວ່າໄກຢູ່. ແມ່ນ ແລ້ວ ແຕ່ກໍບໍ່ໄກຫຼາຍ ແຕ່ວ່າໄກ ແຕ່ວ່າຄົນທີ່ມີຈິດໃຈສັດທາກໍໄປຫຼາຍ ໄປຮອດ ແລ້ວກໍຄືວັດຖ້ຳພະ. ອຸ້ຍ ວັດດັງ. ແມ່ນ ເປັນວັດດັງ ເພາະວ່າມັນຕິດແຄມຂອງເລີຍໃດ໋. ຈະຫຼຽວເຫັນຝັ່ງໄທ ຫຼຽວເຫັນຝັ່ງໄທກໍຈະມີວັດອີກວັດໜຶ່ງອີກ ສະນັ້ນແລ້ວກໍຫຼຽວເຫັນກັນ. ຄືວັດນີ້ຫັ້ນກໍຈະມີຈຸດເດັ່ນກໍຄືພະຄ່ອນຂ້າງທີ່ຈະຫຼາຍ. ໂດຍ ແລ້ວກໍຈະເປັນ ຄ້າຍໆແບບມັນຈະມີໂຊນໜຶ່ງທີ່ມັນເປັນພະລານຫີນ ແລ້ວມັນຈະເປັນຫຼືບເຂົ້າໄປຫັ້ນນະ. ແລ້ວກໍຈະມີພະທີ່ເພິ່ນນັ້ນປະດິດສະຖານໄວ້ຢູ່ຫັ້ນ ເຊິ່ງກໍເກົ່າແກ່ ແລ້ວກໍຄິດວ່າຈະສັກສິດເລີຍແຫຼະ. ແລ້ວແຖວນັ້ນຫັ້ນກໍ ເພິ່ນກໍຈະມີແບບໃຫ້ເຮົາປ່ອຍນົກປ່ອຍປາ. ກໍເປັນການສະຖານທີ່ທີ່ເຮັດບຸນ ໃຜທີ່ມີຄວາມອຸດອັ້ນຕັນໃຈ ຢາກເຮັດບົງເຮັດບຸນ ຊ່ວງປີໃໝ່ນີ້ກໍດີເລີຍ. ເຮັດບຸນຕ້ອນຮັບປີໃໝ່ ໄປເລາະວັດແຖວນັ້ນຈັກເກົ້າວັດ ໄປສົງນ້ຳພະຈັ່ງຊີ້ກໍດີເລີຍ. ແລ້ວເພິ່ນກໍຈະມີອີ່ຫຍັງເກາະ ໄທບ້ານແຖວນັ້ນຫັ້ນນະ ເພິ່ນກໍຈະມາຂາຍເຄື່ອງຂາຍຂອງ ເປັນຜັກເປັນປາເປັນອີ່ຫຍັງຕ່າງໆ ໃຫ້ເຮົາປ່ອຍຊີ້ນະ ແລ້ວເປັນຂອງຢູ່ຂອງກິນຊີ້ນະ. ກໍເປັນສະຖານທີ່ໜຶ່ງທີ່ບໍ່ໄດ້ມູ ແຕ່ວ່າເປັນສາຍສັດທາ ສາຍເຮັດບຸນ ເພື່ອຄວາມສະບາຍໃຈ. ກະຜູ້ໃດໄດ້ແວະໄດ້ກາຍໄປແຖວນັ້ນ ກະລອງເຂົ້າໄປໄຫວ້ໄປສັກກາລະເບິ່ງ. ແຖວນັ້ນກໍຈະມີຫຼາຍວັດເນາະ ກໍຈະມີວັດຄອກມ້າ ມີຖ້ຳພະ ແລ້ວກໍມີອີກຫຼາຍໆວັດເລີຍທີ່ໜ້າສົນໃຈ ເປັນວັດດັງໆ ມີຊື່ສຽງເບິດ. ແມ່ນ ນອກຈາກນັ້ນຫັ້ນນະ ໄປແຖວນັ້ນຫັ້ນນະ ຈະບໍ່ໄດ້ມີແຕ່ວັດຢ່າງດຽວ ຈະມີສະຖານທີ່ທ່ອງທ່ຽວ ເພາະມີຕົງມີຕາດ ຄືອີ່ຫຍັງເກາະ ຕາດມູນ ແລ້ວກໍມີແຄມທາງກໍຈະມີຕູບ ໃຫ້ເຮົາເຂົ້າໄປນັ່ງກິນອາຫານ ນັ່ງຕູບຊົມວິວນ້ຳຂອງ. ແມ່ນ ສ່ວນຫຼາຍເຮົາຈະໄປ ເລື່ອງວັດນີ້ສ່ວນຫຼາຍຈະໄປແຖວບ້ານຫ້ອມ. ຄັນສົມມຸດວ່າຢູ່ໃນເມືອງກໍແມ່ນວັດສີສະກົງ ວັດສີສະເກດ ວັດສີເມືອງຊີ້ນະ ລອງໄປທາງນັ້ນເບິ່ງ ບາງທີມີຫຍັງໃໝ່ໆໃຫ້ເຮົາເຫັນ. ໂອເຄ ໂອ້ຍ ມື້ນີ້ເອົາແບບວ່າ ເອົາສະຖານທີ່ເຮັດບຸນມາຝາກ ເອົາສຸຂະພາບມາຝາກ ເອົາຮ້ານອາຫານມາຝາກ. ຕໍ່ໄປ ຕໍ່ໄປແມ່ນຫຍັງ? ຕ້ອງນີ້ເລີຍ ໃກ້ຈະປີໃໝ່ແລ້ວ ໃກ້ຈະປີໃໝ່ແລ້ວ. ກ່ອນທີ່ເຮົາຈະຮອດປີໃໝ່ນີ້ ເຮົາກໍຕ້ອງໄປ ເອີ້ນວ່າໄປຊ້ອມສະເຕັບ ໄປຊ້ອມຄໍຂອງເຮົາກ່ອນ. ດຽວໄປຮອດມື້ແທ້ເຮົາໄປ ອັນນັ້ນ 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 ຊ້ອມແອວ ໄປຊ້ອມແອວ ຊ້ອມຫຍັງກ່ອນ ໄປໝູນໄປຄວາງແອວກັນກ່ອນຈັກໜ້ອຍໜຶ່ງກັບງານ ຄອນເສີດປຽກຄັກໆ. ຖືກຕ້ອງ ເຊິ່ງຈະຈັດຂຶ້ນໃນວັນທີ 4 ເດືອນ 4 ນີ້ ເປັນມື້ທີ່ເຮົາກິນລ້ຽງເລີຍ. ຖືກຕ້ອງ ແຕ່ວ່າໃຫ້ ເອີ້ນວ່າວອມຢູ່ທີ່ງານຂອງ AF ເຮົາກ່ອນ ເພາະວ່າງານເພິ່ນຈະຈັດຂຶ້ນຕອນແລງ ຫຼັງຈາກເຮົາເລີກຢູ່ AF ແລ້ວ ປຶບ ເຮົາໄປຕໍ່ງານຢູ່ຫັ້ນໄດ້ເລີຍ. ເຊິ່ງສະຖານທີ່ເນາະ ເພິ່ນຈະຈັດຂຶ້ນຢູ່ທີ່ໄອເຕັກມໍ ບ່ອນລານຈອດລົດເພິ່ນຫັ້ນແຫຼະ ກໍຈະມີສິນລະປິນຈາກຝັ່ງໄທມາຫຼາກຫຼາຍຄົນເລີຍ. ອັນທີ່ຫຼັກໆທີ່ເພິ່ນປ່ອຍອອກມານີ້ແມ່ນ ປັອບ ປອງກູນ ປັອບ ປອງກູນ ແລ້ວກະໂຈອີ້ ພູວະສິນ ບຸນບັ້ງໄຟ ເດືອນ 6 ນີ້ເຂົາໄປເຕັ້ນບຸນບັ້ງໄຟ ເຂົາໄປຂໍນາງແມວຢູ່ຫັ້ນ ໄປຂໍນາງແມວຢູ່ຫັ້ນ. ແຕ່ວ່າກ່ອນໄປພຸ້ນກໍແມ່ນຂໍນາງແມວຢູ່ງານ AF ເຮົານີ້ກ່ອນ ແຫ່ນາງແມວຢູ່ນີ້ກ່ອນ ພຸ້ນແລ້ວຄ່ອຍໄປພຸ້ນຕໍ່ ປຽກຢູ່ນີ້ແລ້ວກໍປຽກພຸ້ນອີກ. ຖືກຕ້ອງ ຕອນນີ້ເພິ່ນປ່ອຍ ປີ Early Bird ແລ້ວ ລາຄາ 199,000 ກີບ. ຊ່ວງນີ້ຈະເປັນແຕ່ຊ່ວງແລກເທົ່ານັ້ນໃນລາຄານີ້ ຫຼັງຈາກໝົດຊ່ວງ Early Bird ໄປ ມັນກໍຈະເປັນລາຄາປົກກະຕິ ອາດຈະແພງຂຶ້ນໄດ້ໜ້ອຍໜຶ່ງ. ກໍຮີບຟ້າວເຂົ້າໄປທີ່ເວັບໄຊຂອງເພິ່ນເນາະ ຫຼືວ່າເພຈຂອງເພິ່ນ ເຂົ້າໄປທຳການຈັບຈອງ ຫຼືວ່າຊື້ປີ້ໄດ້ ຫຼືວ່າຍັງບໍ່ຮູ້ເພຈກໍສາມາດເຂົ້າໄປເຊີດໃນ TikTok ໄດ້ວ່າຄອນເສີດປຽກຄັກໆ ເນາະ ສະນັ້ນມັນກໍຈະມີເພຈເພິ່ນຂຶ້ນມາເລີຍ ມີອັນແຟນເພຈໃນ TikTok ເພິ່ນຂຶ້ນມາວ່າສາມາດຈອງໄດ້ຈັ່ງໃດຫຍັງຊີ້ນະ. ໂອເຄ ຜູ້ໃດຢາກໄປຊ້ອມສະເຕັບກ່ອນກໍແມ່ນເຂົ້າໄປຊື້ປີ້ໄດ້ເລີຍ. ອາທິດແລ້ວນີ້ເຮົາເວົ້າເລື່ອງຂອງ S26 Ultra ໄປ ຕອນນີ້ເຮົາກໍຍັງຢູ່ກັບ S26 Ultra ຢູ່ ເພາະວ່າເມື່ອກີ້ນີ້ວັນເອເພິ່ນກໍຫາກະແຈກໄປ. ອຸ້ຍ ລ່າສຸດນີ້ເລີຍ ກັບຜູ້ທີ່ວ່າໂຊກດີ ທີ່ຊື້ກ່ອງສຸ່ມ ຫຼືວ່າຫຼິ້ນກິດຈະກຳກັບວັນເອກ ໝາຍເລກທີ່ໄດ້ແມ່ນໝາຍເລກ 104 ຊື່ອ້າຍສິດທິສັກ. ໂດຍ ເພິ່ນກໍເປັນຜູ້ໂຊກດີໄດ້ຮັບເປັນ Samsung Galaxy S26 Ultra ກັບພວກເຮົາໄປ. ແມ່ນ ກໍຫາກະແມ່ນໆ ໝານໆ ຫາກະປະກາດໄປມື້ວັນທີ 16. ໂດຍ ມື້ວັນທີ 16 ແລ້ວບັດນີ້ວັນເອກນະ ເພິ່ນຍັງບໍ່ໄດ້ມີໂປແຕ່ໂຕນີ້ ເພິ່ນມາແຈກແທ້ແຈກຈິງ ໂດຍ ຫຼຸດກະໜ່ຳ Summer Sale ເພິ່ນວ່ານະ ໃຜທີ່ສັ່ງຊື້ Samsung Galaxy S26 Ultra ກັບທາງວັນເອກ ເພິ່ນໃຫ້ສ່ວນຫຼຸດໄປເລີຍ 1 ລ້ານກີບ. ຢ້ຳອີກຄັ້ງວ່າຕ້ອງສັ່ງຊື້ຜ່ານລະບົບວັນເອກເທົ່ານັ້ນ. ໂຕນີ້ຫັ້ນຈະແມ່ນ 1 ເທຣາໄບເນາະ. ໂດຍ ໂອເຄ ເອີ້ນໄດ້ວ່າເປັນໂປຣໂມຊັນດີໆ ຈາກທາງວັນເອກ ທີ່ເຮົາເອົາມານຳສະເໜີໃນມື້ນີ້ເນາະ ກໍຄືຜູ້ໃດເປັນສາຍ Galaxy ກໍຄືຮີບໄປຈັບຈອງໄດ້ເລີຍທີ່ແອັບພລິເຄຊັນວັນເອກ. ແມ່ນ ເພາະວ່າ S26 Ultra ນີ້ເພິ່ນກໍເຮັດໄດ້ຫຼາຍຢ່າງ. ຖືກຕ້ອງ ບໍ່ວ່າຈະເປັນສາກໄວ 60 ວັດ 15 ນາທີ ກໍຄືໃບກໍຂຶ້ນແລ້ວ. ແມ່ນແລ້ວ ບໍ່ວ່າຈະເປັນ ອັນນັ້ນມັນນະວັດຕະກຳໃໝ່ລ່າສຸດ ຄັ້ງແລກຂອງໂລກ Privacy Display ກໍຄືເວລາເຮົາເປີດໂໝດໂຕນີ້ເນາະ ຄົນອື່ນທີ່ວ່າບໍ່ໄດ້ຢູ່ໃນອົງສາ ອົງສາທີ່ວ່າສາມາດເຫັນໜ້າຈໍໄດ້ ກໍຄືໜ້າຈໍຈະດຳມືດເລີຍ ເຮົາແຊັດກັບໃຜຢູ່ ເຮົາຫຼິ້ນຫຍັງຢູ່ ເພິ່ນກໍຈະບໍ່ເຫັນວ່າຊັ້ນຊະ. ຖືກຕ້ອງ. ແລ້ວກໍເລື່ອງຂອງ AI ນີ້ກໍບໍ່ຕ້ອງເວົ້າເຖິງ ມັນສຸດຍອດຢູ່ລະ. ກໍຢ່າລືມໄປສັ່ງຊື້ໃນມອນເອຄລັບ ທຸກຄົນຢາກໄດ້ສ່ວນຫຼຸດ 1 ລ້ານກີບ ແລ້ວກໍໂປຣໂມຊັນດີໆແບບນີ້. ແມ່ນ ໂຕນີ້ເພິ່ນກໍມີອັນກຳນົດມື້ເພິ່ນໄດ້ ໂດຍ ສາມາດໄປຕິດຕາມ ແລ້ວກໍເບິ່ງລາຍລະອຽດໄດ້ຢູ່ທີ່ເພຈ 1X ໄດ້ເລີຍເດີ. ມື້ນີ້ກໍຄືວ່າ ກໍເຕັມອີ່ມຢູ່. ແມ່ນ ກະສາລະໜ້າຮູ້ກໍຫຼາຍ ບໍ່ວ່າຈະເປັນການຮັກສາສຸຂະພາບ ເພາະວ່າຊ່ວງນີ້ກໍຊ່ວງຍາມຮ້ອນ ເຮົາກໍຕ້ອງ ຕ້ອງຮັກສາສຸຂະພາບໜ້ອຍໜຶ່ງ. ອາກາດຮ້ອນກໍເຮັດໃຫ້ເຮົາແບບວ່າເສຍເຫື່ອຫຼາຍ ເຫື່ອອອກຫຼາຍ ກໍຕ້ອງໄດ້ກິນນ້ຳ ກິນຫາເກືອແຮ່ ຫາອີ່ຫຍັງຕ່າງໆ ກິນເຂົ້າໄປ. ກິນນ້ຳໝາກໄມ້ຈັ່ງຊີ້ ເພື່ອດູແລຜິວພັນຈັ່ງຊີ້ນະ. ແລ້ວກໍວ່າເລື່ອງສະຖານທີ່ເຮັດບຸນ ເພາະວ່ານີ້ກໍໃກ້ຊິຮອດປີໃໝ່ແລ້ວ ຜູ້ຄົນກໍຊິໄປສົງນ້ຳພົງນ້ຳພະຊີ້ ກໍຍັງບໍ່ຮູ້ສະຖານທີ່ເທື່ອຊີ້ນະ ກໍສາມາດ ເຊບໄວ້ເລີຍ ເຊບໄວ້ເລີຍວ່າ ຄັນສົມມຸດວ່າໄປທາງນັ້ນ ທາງສັງທອງມີວັດຫຍັງແດ່ ສົມມຸດວ່າໄປທາງບ້ານຫ້ອມມີວັດຫຍັງແດ່ຊີ້ນະ. ກໍຄືເຊບໄວ້ ຮອດມື້ປຶບໄປເລີຍ. ແມ່ນ ແລ້ວກໍເວົ້າເລື່ອງຂອງຮ້ານອາຫານທີ່ໃກ້ໆກັບເຮົາ ກໍໃກ້ໆຫ້ອງການໄດ້. ໂດຍ ແມ່ນລະ ນາໄຊກໍບໍ່ໄກຫຼາຍ ແລ້ວກໍເປັນຮ້ານອາຫານທີ່ເອີ້ນໄດ້ວ່າວິວກໍຄ່ອນຂ້າງດີ. ແມ່ນ ຄິດວ່າລາຄາກໍບໍ່ໄດ້ຮຸນແຮງຫຍັງຂະໜາດນັ້ນ ໂດຍ ຈັບຕ້ອງໄດ້. ພ້ອມດ້ວຍກັບຄອນເສີດ. ແມ່ນ ປຽກຄັກ ໆ ເພາະວ່າບາງຄົນກະຍັງຢາກຕືດຢູ່ ຫຼັງຈາກຈົບງານປີໃໝ່ UAF ແລ້ວກໍສາມາດໄປຕໍ່ໄດ້ ໄປຕໍ່ໄດ້ເລີຍ. ແຕ່ວ່າຕ້ອງຮູ້ລິມິດຂອງຕົວເອງ ຕ້ອງລະມັດລະວັງ ຖ້າສົມມຸດວ່າເມົາແລ້ວ ເຮົາແນະນຳໃຫ້ກັບບ້ານເມືອນອນດີກວ່າ. ຫຼືວ່າຈ້າງແທັກຊີໄປດີກວ່າ ບໍ່ໄປ ບໍ່ຂັບລົດເອງເນາະ ເພາະວ່າຄັນເມົາແລ້ວຂັບລົດກະຖືວ່າອັນຕະລາຍ. ບາງທີມັນອາດຈະເປັນຜົນກະທົບຕໍ່ຜູ້ອື່ນ ໂດຍ ໄປຕຳເພິ່ນວ່າຊີ້ນະ. ກໍເລີຍວ່າເມົາບໍ່ຂັບ ຫຼັບດີກວ່າ. ຫຼັບຢູ່ຫ້ອງການກັບໄອ້ສັກປີກາຍ. ນອນຢູ່ຫ້ອງການກັບໄອ້ສັກກໍໄດ້. ສຳລັບມື້ນີ້ເນາະ ພວກເຮົາກໍຄິດວ່າພວກເຮົາກໍເອົາສາລະໜ້າຮູ້ມາໃຫ້ທຸກຄົນ ບໍ່ໜ້ອຍກໍຫຼາຍສົມຄວນ ແລະ ຄິດວ່າມັນກໍຈະຕອບໂຈດທຸກຄົນຫຼາຍໆດ້ານເນາະ. ສຳລັບມື້ນີ້ ໝູນ້ອຍບາຍບາຍ ຕ້ອງຂໍກ່າວຄຳວ່າສະບາຍດີ.